ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ບ່າວຈຳມ່ຳເລີກວຽກມາ ສາວຫຼ້າໃຫຍ່ເລີຍເອົາໂລຕີຝາກໄວ້ນຳບ່າວຈຳມ່ຳ ເອົາມາໃຫ້ແມ່ເຖົ້າລອງຊີມເບິ່ງ. ໂດຍ ຜູ້ລະອັນກັບນ້ອງຕຸນ ນ້ອງແອນນາແດ່. ໂດຍ ເພາະກາງເວັນບ່າວຈຳມ່ຳບໍ່ໄດ້ຢູ່ ໄປເຮັດວຽກ. ເບິ່ງດູແມ່ເຖົ້າເພິ່ນເຮັດຫຍັງ. ສະບາຍດີນ້ອງແອນນາ. ສະບາຍດີ. ກິນເຂົ້າແລງກັບຫຍັງ? ກຳລັງກິນ. ໜຶ້ງເຂົ້າແລ້ວບໍ່? ຫາກະໜຶ້ງ. ແມ່ເຖົ້າເດ? ແມ່ເຖົ້າໄປເຮືອນນາຍທອງ. ເອີ ໄປເຮືອນນັ້ນສາວທອງ. ໄປຫຼິ້ນບໍ່? ຈັກ ເພິ່ນວ່າເພິ່ນວ່າໄປເບິ່ງພີ່ນ້ອງມາແຕ່ບ້ານວຽງ. ໂອ້ ພໍ່ເຖົ້າຄູນບໍ່ຈັກ. ເຂົາກໍໃນບ່ອນໃນ ພີ່ນ້ອງທາງບ່າວວັນບໍ່? ອ້າຍເອົາໂລຕີມາໃຫ້ຊີມ. ກິນເລີຍ. ອັນນີ້ໃຫ້ຕຸນ ແກະກິນເລີຍດູ ແຊບບໍ່? ອັນນີ້ເອົາໄວ້ໃຫ້ແມ່ເຖົ້າອັນໜຶ່ງ. ຕຸນ ຊີມເບິ່ງດູໂລຕີນະ. ອັນນີ້ເອົາໄວ້ໃຫ້ແມ່ເຖົ້າ. ນີ້ ນັ່ງບ່ອນໄຟນີ້ຈຶ່ງເຫັນ. ເອີ ນັ່ງລົງ. ເປັນໄຂ້ບໍ່? ນັ່ງລົງ ນັ່ງ ເອີ ນັ່ງຂັດຕະໝອງ. ຊີມເບິ່ງດູ. ເອື້ອຍເຈົ້າຄັນນະ ກັດມ້ວນກິນເລີຍ. ຫວານບໍ່ແອນນາ? ຫວານ. ແຊບບໍ່? ແຊບ. ເອີ ອ້າຍເຮັດຂາຍ ເລີຍເອົາມາໃຫ້ກິນ. ເອົາໃຫ້ແມ່ເຖົ້າອັນໜຶ່ງເດີ. ສາວຫຼ້າໃຫຍ່ຫາກໍໄປຂາຍເຄື່ອງ. ມື້ນີ້ບ່າວຈຳມ່ຳມາແຕ່ເຮັດວຽກ ກໍ່ອ້ອມຂ້າງ ແລ້ວມື້ແລ້ວ ມື້ອື່ນມີແຕ່ເທຄານເອັນ. ແຊບບໍ່ນ້ອງຕຸນ? ຕິດຫົວ ເຈັບຫົວແຮງບໍ່? ບໍ່ປານໃດແລ້ວແມ່ນບໍ່? ກິນຢາແລ້ວບໍ່? ບໍ່ໄດ້ກິນຢາບໍ່? ບໍ່ມີຢາກິນ. ກິນຢູ່ ກິນຢາຊາລາ. ໂລຕີຫອມ ແຊບ ນ້ອງແອນນາເພິ່ນວ່າ. ໂອ້ ເພິ່ນໄປແຕ່ດົນແລ້ວແມ່ນບໍ່? ໜຶ້ງເຂົ້າຖ້າແມ່ເຖົ້າ. ໄດ້ຫຍັງກິນແລງ? ກິນໄກ່. ກິນໄກ່. ຍ່າງໄກ່. ເອີ ເອີ ໄໝ້ບໍ່? ໄໝ້ຢູ່ບໍ່ຖ່ານບາດນີ້? ຟືນນະ ຍັງທັນໄໝ້. ຍັງທັນໄໝ້. ກັດກິນນີ້ແມ່ນ້ອງຕຸນ ກິນເລີຍ. ນັ້ນແຫຼະ. ແຊບບໍ່ເລີຍນ້ອງຕຸນ? ກິນຫຼາຍໆ ມື້ໜ້າຈະຕີມາໃຫ້ກິນອີກ. ກັດໝົດເລີຍ. ມັກຫວານບໍ່? ຄັນຫວານນີ້ຊິເພີ່ມນົມໃຫ້ຫວານໆ. ມັກຫວານ. ແອນນາເດ້ ພໍດີບໍ່ສ່ຳນີ້? ພໍດີ. ຫຼືວ່າເພີ່ມຄວາມຫວານອີກ? ພໍດີ. ແອນນາ ເຂົ້າຍັງມີກິນຢູ່ບໍ່? ເບິດແລ້ວ. ເບິດແລ້ວ. ກິນແຕ່ຄາບແລງນີ້ ມື້ອື່ນບໍ່ມີບໍ່? ບໍ່ມີມື້ອື່ນ. ອໍ ດຽວຊິຕັກເຂົ້າມາໃຫ້ເດີ ມື້ອື່ນ ກ່ອນຊິໄປເຮັດວຽກ ແບ່ງໃຫ້ນ້ອງແອນນາເພິ່ນກັບນ້ອງຕຸນ. ໄດ້ຍິນວ່າແມ່ເຖົ້າເພິ່ນບໍ່ມີເຂົ້າ. ໂດຍ ບ່າວຈຳມ່ຳກໍຈະແບ່ງໃຫ້ເພິ່ນເຂົ້າໃໝ່ ສີເຂົ້າໃໝ່ໄວ້ ຊິແບ່ງໃຫ້ 5-6 ໂລ ພໍໄດ້ກິນກ່ອນ. ມື້ນີ້ນ້ອງຕຸນກໍອອກໄປພຸ້ນບໍ? ບໍ່ໄດ້ໄປ. ແມ່ເຖົ້າກໍບໍ່ໄດ້ໄປ. ຊ່າງເພິ່ນພັກບໍ? ບໍ່ຮູ້ຈັກ ບໍ່ຮູ້ເລີຍ. ມື້ນີ້ເພິ່ນບໍ່ໄດ້ມາຫຼິ້ນ. ຊິໄດ້ຢູ່ແລ້ວ ຊິໄດ້ໄປປະອ້າຍໝ່ຳແລ້ວ ແອນນາ ຊິໄປຢູ່ເຮືອນໃໝ່ ຫຼືຢູ່ທ່ຽວໄປທ່ຽວມາບໍ່? ຈັກ ຍັງບໍ່ຮູ້. ໄປຢູ່ພຸ້ນ ອ້າຍກໍຊິໄປແວ່ຫາຢູ່. ຄັນມື້ໃດແດດໆ ຢາກໄປສີດເບັດ ຄັນເຊົາໄຂ້ກໍໄປສີດ ພໍໄດ້ມາກິນ. ສີດບ່ອນເຈົ້າສີດຫັ້ນແຫຼະ. ຊ່ວງນີ້ປາກິນເບັດໄດ໋ຊ່ວງນີ້ ເພາະວ່າອ້າຍບໍ່ໄດ້ເກືອ ບໍ່ໄດ້ໃຫ້ອາຫານມັນ. ເອົາອີກຈັກອັນນ້ອງຕຸນ ໂລຕີນະ? ກິນສອງບໍ່? ບັດໜ້າຈະສອງ ໄອ້ນາງກໍສອງ ແມ່ເຖົ້າກໍສອງ. ເອົາມາໃຫ້ລອງຊີມເບິ່ງກ່ອນ. ຂາຍແລ້ວ ອອກໄປຫວ່າງກີ້ນີ້ ເພິ່ນຕີໄວ້ ແລ້ວກໍເຂົ້າມາ ຄິດວ່າອ້າຍຊິໄປຂາຍນຳ. ມື້ນີ້ອ້າຍລ້າໜ້ອຍໜຶ່ງ ເລີຍບໍ່ໄດ້ອອກໄປ. ບໍ່ໄດ້ໜາວປານໃດມື້ນີ້. ເຂົ້າເຢັນບໍ່ນ້ອງແອນນາ? ເຂົ້າສານ ເຂົ້າສານ. ເບິ່ງຄືຢາກຂຶ້ນອາຍແຫຼະ. ມັນທັນລະພໍຊິດອກດົນ. ຫັ້ນເດ ມັນຊິບໍ່ໜຽວບໍ່? ເຂົ້າໃໝ່ຫຼືເຂົ້າເກົ່າ? ເຂົ້າເກົ່າ. ເຂົ້າເກົ່າ. ອໍ ຄິດວ່າເຂົ້າໃໝ່. ເອົາ ມື້ອື່ນເຊົ້າອ້າຍຊິຕັກເຂົ້າມາໃຫ້ 3-4 ໂລ ພໍໄດ້ໜຶ້ງກິນໄປກ່ອນ. ອ້າຍກໍເອົາໃຫ້ແມ່ອ້າຍແດ່ ໃຫ້ແມ່ເຖົ້າແດ່ ແລ້ວກໍແບ່ງອັນໃຫ້ແມ່ເຖົ້າກິນແດ່ ກໍຊິແບ່ງໃຫ້ເຈົ້າກິນນຳ ພໍສ່ຳຊາຂວດຖ່ານໄດ້ເນາະ ແອນນາເນາະ. ພໍໄດ້ຊື້ເຂົ້າແມ່ນບໍ່? ຂວດຖ່ານ ຊື້ເຂົ້າ ຈັກຫຼຸບຈັກໄດ້ ໄດ້ຢູ່ບໍ່? ຈັກ ແລ້ວຂວັນມັນ ຂວັນມັນ. ຈັກຫຼຸບຈັກໄດ້. ໂອ້ ໄດ້ຍິນຂ່າວພໍ່ເຖົ້າຄູນມາແລ້ວບໍ່ ຫຼືວ່າຍັງ? ເບິ່ງ ຫຼານເພິ່ນມາ. ບໍ່? ພໍ່ເຖົ້າຄູນນຳບໍ່ໄດ້ມາ? ຍັງ ຍັງບໍ່ມາ. ອໍ ຄັນມາກໍຍັງວ່າອາໄສ ພໍໄດ້ອາໄສລົດເພິ່ນແກ່ໃຫ້ແມ່ນບໍ່? ຂອງອັນຍາດກັນກັບພໍ່ເຖົ້າຄູນ ນ້ອງເຂີຍແມ່ເຖົ້າຄຳ ພໍໄດ້ໃຫ້ເພິ່ນແກ່ ພັກຟື້ນມີແຮງແລ້ວກໍຕັດໄມ້ ນ້ອງຕຸນ. ຂັບລົດໄດ້ຢູ່ບໍ່ ຫຼືວ່າຍັງເມື່ອຍຢູ່? ທັນໄດ້. ຍັງບໍ່ທັນໄດ້. ອັນເດ້ນີ້ ຂຶ້ນແລ້ວເດ້ນ້ອງແອນນາ ສີກລອງເບິ່ງ ມາເບິ່ງດູ. ຍັງເນາະ. ອໍ ໂດຍ ເຮົາກໍຊິບໍ່ລົບກວນນັ້ນ ນ້ອງຕຸນກັບນ້ອງແອນນາແຫຼະ. ມາຮອດນີ້ຝາກພໍ່ໆແມ່ໆ ເປັນກຳລັງໃຈໃຫ້ນ້ອງຕຸນ ແລະ ນ້ອງແອນນາແດ່ເດີ ພໍ່ແມ່ພີ່ນ້ອງ. ມາຮອດນີ້ ຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈຳມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ. ໂດຍຝາກພໍ່ໆແມ່ໆ ພີ່ໆນ້າໆ ເປັນກຳລັງໃຈໃຫ້ບ່າວຈຳມ່ຳແດ່ເດີ ກົດຕິດຕາມບ່າວຈຳມ່ຳ ກົດໄລ້ ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ອັນນີ້ກໍມາລົບກວນນ້ອງແອນນາ ເອົາໂລຕີມາໃຫ້ ຂໍໂທດຂໍອະໄພຫຼາຍໆ ທີ່ມາລົບກວນ ເອົາໂລຕີມາໃຫ້ເພິ່ນຊີມສອງອັນ. ມື້ໜ້ານ້ອງຕຸນເອົາສອງ. ແຊບ ແຊບແມ່ນບໍ່ແອນນາ? ແຊບ ແນ່ ແຊບ. ໂດຍ ເອົາ ຂອບໃຈເດີ ສະບາຍດີເດີ ເອົາ ພັກຜ່ອນຊະ. ສະບາຍດີນ້ອງຕຸນ ຢູ່ດີມີແຮງ ເຊົາໄວໆ. ໂດຍ ແອນນາກໍຮັກສາສຸຂະພາບແດ່ເດີ ມັນໜາວ. ແມ່ນບໍ່? ໄປກັບໃຜ? ກັບນາຍໂຈມ. ໂອ້ ຂີ່ຊາເລ້ງໄປ. ໂດຍ. ປ້າ ມາແຕ່ໃສ? ໄປຄ່ຳມາມືດ. ສະບາຍດີ. ໂດຍ ສະບາຍດີ ຍາຍຈ່ອຍ. ພາແມ່ເຖົ້າຄຳເມືອຫາຫຼານລາວ. ໂອ້ ຢູ່ເຮືອນສາວທອງ. ໂດຍ. ໂອ້ ພີ່ນ້ອງມາບໍ່? ພີ່ນ້ອງ ໂດຍ ພີ່ນ້ອງທາງໃດ? ພີ່ນ້ອງທາງບ້ານວຽງ. ໂອ້ ລາວຈະໄປຫາຫຼານລາວ. ໂອ້ ໂດຍ ໂດຍ ອ່ະ ໄປເມືອຄ່ຳແລ້ວລູກ ອ່ະ ສະບາຍດີເດີ. ສະບາຍດີ. ໂດຍ ໄປເມືອຢ້ານຍຸງ. ຍັງບໍ່ທັນໄດ້ຂວດຖ່ານເນາະ ຍາຍຈ່ອຍເນາະ. ໂອ້ຍ ຜູ້ດຽວລ້ຽງຫຼານ ໂອ້ຍ ເອົາ ສູ້ໆ ບາຍບາຍລູກ ບາຍບາຍ ບາຍບາຍ. ສະບາຍດີ ສະບາຍດີ ແມ່ເຖົ້າ. ໂດຍ ມາແຕ່ໄປຫາລູກຫາຫຼານ. ໂອ້ຍ ຫາລູກຫາຫຼານ. ເອົາ ມາແຕ່ບ້ານເຈົ້າພຸ້ນບໍ່? ບ້ານຫຍັງເກາະ? ບ້ານວຽງພຸ້ນ. ບ້ານວຽງ ຍັງບໍ່ ພໍ່ເຖົ້າຄູນນະຍັງບໍ່ທັນໄດ້ມາບໍ່? ຍັງ ຍັງພັກຜ່ອນແລ້ວນາແຫຼະ. ພັກຜ່ອນ ມັນບໍ່ໄດ້ໂທບັກຊົງ ບໍ່ໂທຢູ່ບັກຊົງ ອີໂທມັນບໍ່ໄດ້. ໂດຍ ແຊໂລຕີນະ ເອົາມາໃຫ້ແມ່ເຖົ້າເບິ່ງດູ ຊີມດູ. ຂຶ້ນນັ່ງພຸ້ນ ນັ່ງເທິງພຸ້ນແມ່ເຖົ້າ ໄປ ຢືນຫຼາຍກໍເມື່ອຍນະ. ຫັນໜ້າມາຕຸ່ນ ຊີມເບິ່ງແມ່ເຖົ້າ ອ່ອນແຂ້ວຢູ່ດອກ ຫຍ້ຳໄດ້ຢູ່. ໂລຕີແຊບໆ ສາມອັນ 10 ພັນ ເຮົາຂາຍນະ ບາງມື້ກໍເບິດ ບາງມື້ກໍບໍ່ໝົດ. ເຂົາອັນແລ້ວນະຄື ບໍ່ ອັນນີ້ສູດເກົ່າສູດເດີມນະແມ່ເຖົ້າ ຕັ້ງແຕ່ສູດແຕ່ກີ້ພຸ້ນ ຕັ້ງແຕ່ເພິ່ນ ເຮົາກໍກິນຄົນລະອັນ ນະ. ກິນອັນນັ້ນ. ຟັງຄວາມຄິດເຫັນແມ່ເຖົ້າ ແຊບບໍ່? ໃຫ້ເພິ່ນຫຍ້ຳກ່ອນ. ແຊບຢູ່ ເດີ ນຸ້ມອ່ອນແຂ້ວເນາະແມ່ເຖົ້າ. ເຈົ້າມັກຫວານໜ້ອຍຫວານຫຼາຍກໍບອກຫັ້ນເດີ ບັດໜ້າເຮົາຊິໃສ່ນົມໃຫ້ຫຼາຍໆ. ແລ້ວເຂົ້າໄດ້ແມ່ເຖົ້າ ບາງຄົນກໍກິນກັບເຂົ້າກໍໄດ້. ເຮົາມັກກິນກັບເຂົ້າໄດ໋. ນຸ້ມ ຫອມແມ່ນບໍ່ແມ່ເຖົ້າ? ຫອມ. ເມຍ ປັ້ນຄືໃບເຕີຍ. ຮະ? ປັ້ນຄືໃບເຕີຍ. ບໍ່ ມີສູດຂອງມັນແມ່ເຖົ້ານີ້ ຄືບອກບໍ່ໄດ້ສູດນັ້ນນີ້ ເພາະວ່າແພງ. ສູດຕັ້ງແຕ່ດັ້ງເດີມ ຕັ້ງແຕ່ເພິ່ນຂາຍໂລຕີ ຕັ້ງແຕ່ສະໄໝໃດລະ. ເພິ່ນບອກລູກບອກຫຼານ ແລ້ວກະລູກຫຼານເປັນ ແລ້ວກະໄດ້ບອກສາວຫຼ້າໃຫຍ່ ແລ້ວກະບອກເຮົາຕໍ່ ເຮັດຂາຍ ພໍໄດ້ກິນ. ຫຍ້ຳເປັນກໍ້ໆແມ່ເຖົ້າ ຫຍ້ຳຫຼາຍກໍບໍ່ໄດ້ ກັດບໍ່ຂາດ. ບໍ່ຂາດ. ຄິດວ່າອັນພໍ່ເຖົ້າຄູນມາວ່າເຈົ້າເມືອ. ບໍ່. ລູກຫຼານໄດ້ຫຍັງມາຝາກແມ່ເຖົ້າ? ບໍ່ໄດ້ມາແຕ່ເຫິງ ຢູ່ເຮືອນຊ່ອນ. ເອີ ເອົາມາເຮັດທານນຳຕາຄູນ ຕາຄູນທັນໄດ້ມາ ມາກ່ອນ. ໂອ້ ມາກ່ອນ ມັນເລີຍມາຖ້າຢູ່ເຮືອນສາວທອງຫັ້ນ. ໃນເຮືອນສາວທອງ. ໂດຍ ເຂົ້າເຈົ້າຫາພໍດີໝົດ ກິນມື້ແລງນີ້ແມ່ນບໍ່ແມ່ເຖົ້າ? ໝົດ. ເອີ ມື້ອື່ນນີ້ເຮົາຕັກມາໃຫ້ 3-4 ໂລ ພໍໄດ້ມາກິນເຂົ້າໃໝ່. ເຮົາກໍຫາກັບໄປສີ ສີໃຫ້ແມ່ແດ່ ເຮົາກໍໃຫ້ແມ່ເຖົ້າແດ່ ພໍໄດ້ກິນ. ກິນໄປ ຂວດຖ່ານໄດ້ກໍຈຶ່ງຊື້ໃໝ່ເນາະແມ່ເຖົ້າ. ກິນໄປລະ ສູ້ອົດເອົາ. ຖ່ານກໍບໍ່ໄໝ້ ຈັກຫຼຸບຈັກໄດ້. ຫຼຸບແລ້ວຄັນ ສຸຊາເຂົາເວົ້າຖົມໄວ້ຂອງສຸຊາ ຖົມໄວ້ມັນໝົດແລ້ວກໍຂວດກອງໃໝ່. ໂອ້ ແລ້ວຖົມບໍ່ບັດນີ້? ດຽວບໍ່ຊິຖົມ ສຸຊາຈະຖົມເມັດ ຂວດກອງໃໝ່. ໂອ້ ໄດ້ຫົກຖອກຂອງມັນ. ໂອ້ ບໍ່ໄໝ້ຄືກັນ? ໄໝ້ຄືຂ້ອຍນະ. ໄມ້ຍັງດິບແມ່ເຖົ້າ ເອົາມາແລ້ວຈູດເລີຍບໍ່ໄດ້ ຕ້ອງໄດ້ຕາກແດດກ່ອນ. ເຫັນບໍ່ ຊ່ວງໜຶ່ງຝົນຕົກໃສ່ໄມ້ເຈົ້ານະ. ແມ່ນນະ. ແລ້ວມັນບໍ່ແຫ້ງນະ ເຈົ້າຖົມເລີຍບໍ່ໄດ້ ໄມ້ມັນດູດນ້ຳນະ ມັນຊຸ່ມ. ນີ້ມັນກໍດີຄືເປັນຢ່າງນັ້ນ. ນັ້ນແຫຼະ ປະໄວ້ຈັກ 3-4 ມື້ ເຮົາພັດຕ້ອງການເງິນເນາະ ນີ້ແຫຼະເສຍເວລາເດ້ນີ້ ເຮົາຕ້ອງຄິດທົບທວນກ່ອນ ໃຫ້ໄມ້ແຫ້ງຄັກໆກ່ອນ ເຮົາກໍຈູດ ມັນກໍຕ່າງພັກຜ່ອນເລີຍນະແມ່ເຖົ້າ ບາດໜ້ານະ. ມັນໄດ້ໄມ້ຕາຍນຳ. ອໍ ຕາຍທັບກັນ. ໂດຍ. ເປັນຈັ່ງໃດແມ່ເຖົ້າ ອະລ່ອຍ? ອະລ່ອຍ ອະລ່ອຍ ແຊບຫຼາຍ. ແຊບ ອະລ່ອຍ. ເຮົາກໍຊິໄດ້ເມືອແລ້ວແມ່ເຖົ້າເອີຍ. ຢູ່ເຮືອນຜູ້ດຽວມື້ນີ້. ຂອບໃຈ. ໂຕໂນ່ຫັ້ນ ເມືອກັບຍ່າ ເມືອກັບແມ່ເຮົາ ພໍ່ເຖົ້າກໍເມືອພຸ້ນ. ເມືອອີກແລ້ວເນາະ. ເມືອແລ້ວ ຢາກເມືອ ມາຢູ່ນຳອີ່ຕູນ ມາຢູ່ນຳຕູນວ່າ ມາຢູ່ນຳແມ່ເຮົາວ່າ ຢາກເມືອພຸ້ນ ຢາກເມືອເອງ ແມ່ເຖົ້າເອີຍ. ເຂົາກໍເລີຍເມືອສົ່ງ ໃຫ້ນ້າບ່າວເມືອສົ່ງ. ເຂົາລະໃຫຍ່ກັບເມືອບໍ່? ບໍ່ ໄປຂາຍເຄື່ອງເລີຍເດ້. ມື້ນີ້ເຮົາບໍ່ໄດ້ໄປ ມັນບໍ່ໄດ້ຫຼາຍມື້ນີ້ ມັນໄປ ຕີບໍ່ຫຼາຍ ຕີໂລດຽວ. ໂດຍ. ວ່າມັນມາ ມາຜູ້ດີມັນເນາະ. ໂດຍ ກໍບໍ່ໃຫ້ມາເດິກ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ແມ່ເຖົ້າແດ່ເດີ. ໂດຍ ບໍ່ລົບກວນແມ່ເຖົ້າແລ້ວ ໃຫ້ເພິ່ນພັກຜ່ອນ. ຢູ່ດີມີແຮງເດີແມ່ເຖົ້າເດີ. ສະບາຍດີ. ສະບາຍດີ.